ທາງໃດ? ໄປລົດ ເອົາໃສ່ສາກໄປນຳ ສາກໄປນຳ. ໂອ້ ນີ້ແຫຼະ ປີນຂຶ້ນມານີ້ແຫຼະ ກິນນີ້ກະ ຫັ້ນໆໆ ຊິລົ້ມແຫຼະ. ໂອ້ ໂອ້ ບໍ່ໄຫວແລ້ວນີ້ ເມື່ອຍແຮງແລ້ວ ອ້ອມໂຄ້ງເລີຍ. ເອົາໄວ້ໃນລົດນະ ເມົາບໍ່? ເມົາລົດໄດ໋ພີ່ນ້ອງ ເຈົ້າບໍ່ເຄີຍນັ່ງລົດໃຫຍ່ຈັກເທື່ອບໍ່ຈັກນີ້ບໍ່? ເຄີຍແລ້ວ. ຫັ້ນ ຊິລົ້ມແລ້ວ ທັງພໍ່ທັງລູກບາດນີ້ ໄປເຂົ້າໄປນອນ. ອຶບ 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 ໂອ້ ເນາະ ຟ້າຝົນກໍຕົກພີ່ນ້ອງເອີຍ ຄົນກໍເຈັບປ່ວຍບາດນີ້ເນາະ ໄດ້ເດ້ນີ້ເນາະ ຮຶບ ເປັນຈັ່ງໃດອັນນີ້ເນາະ? ຄືວ່າລຸກບໍ່ໄດ້ ແລ້ວກໍກິນເຂົ້າບໍ່ໄດ້ສອງມື້ແລ້ວ ວ່າຢູ່ ມື້ວານນີ້ຖາມລາວພີ່ນ້ອງເນາະ ອາການ ມື້ນີ້ໜັກແຮງ ມື້ນີ້ລຸກບໍ່ໄດ້ເລີຍວ່າຊັ້ນເນາະ. ພໍດີຫາກະມາແຕ່ພານ້ອງພະລັກໄປຕວດ ແລ້ວກະນີ້ແຫຼະພີ່ນ້ອງເນາະ ສີດຢາໄປເຂັມໜຶ່ງ ແລ້ວກະວາງຢາໃຫ້ກິນນຳ. ຫຼັງຈາກນັ້ນແຫຼະ ພໍດີທາງອັນ ວ່າບຸນຄົງໂທຫາເນາະ ວ່າບຸນຄົງໂທຫາວ່າທາງນ້ອງລັງນີ້ຂໍຄວາມຊ່ວຍເຫຼືອຈາກບໍ່ຊຽງວ່າ ໃຫ້ທາງພໍ່ລາວພາໄປແດ່ວ່າຊັ້ນ ກະເລີຍນີ້ແຫຼະພີ່ນ້ອງເອີຍເນາະ ເພາະວ່າໄປລົດຈັກນີ້ ລາວນັ່ງບໍ່ໄດ້ນະພີ່ນ້ອງເອີຍ ເພາະວ່າລາວລຸກບໍ່ໄດ້ເນາະ ລຸກໄດ້ຢູ່ ແຕ່ວ່າກະອາການກະຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ເອົາຫັ້ນແຫຼະເດີພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ກະຊິໄດ້ພາທາງພໍ່ນ້ອງລັງນີ້ແຫຼະພີ່ນ້ອງເນາະ ໄປຫາໝໍກ່ອນເນາະ ເພິ່ນຂໍຄວາມຊ່ວຍເຫຼືອ ໜ້າຈະໄປຢູ່ຄລີນິກລາວຫວຽດນີ້ແຫຼະພີ່ນ້ອງ ຢູ່ເຊໂປນເນາະພີ່ນ້ອງເນາະ. ເບິ່ງນຳກັນເນາະ ໂອ້ ລາວກໍຍັງນອນຢູ່ກະຕູບພຸ້ນພີ່ນ້ອງ ກຳລັງຄອບຄົວກຳລັງປຶກສາຫາລືກັນຢູ່ວ່າຊິມີໃຜໄປແດ່ຈັກຄົນເນາະ. ອາດຈະໄປທາງນ້ອງລັງ ແລ້ວກະທາງນ້ອງອາທິງນີ້ແຫຼະພີ່ນ້ອງເນາະ ໄປນຳກັນສອງສາມຄົນກັບພໍ່ລາວ ແລ້ວໄປກວດເບິ່ງພີ່ນ້ອງເອີຍ ເປັນຈັ່ງໃດເນາະ. ໄປ ດຽວໄປເບິ່ງຕົວຈິງນຳກັນ. ອັນນ່າ ທາງບ່າວບຸນຄົງກຳລັງໄປ ອັນນ່າ ຫາທາງນ້ອງລັງຢູ່ພີ່ນ້ອງ ນ້ອງລັງເພິ່ນໄປລ້ຽງງົວ ແຕ່ວ່າຊິໃຫ້ທາງນ້ອງຊາຍ ອ້າຍລາວອີກຄົນໜຶ່ງລະໄປເຝົ້າງົວກ່ອນເນາະພີ່ນ້ອງເນາະ. ໄປ ດຽວໄປເບິ່ງອາການນຳກັນເນາະພີ່ນ້ອງເນາະ ເປັນຈັ່ງໃດ. ໂອ້ຍເນາະ ເອົາ ພວກພີ່ນ້ອງກຳລັງລໍຢູ່ ເອົາເນາະ ເປັນຈັ່ງໃດ ນ້ອງກະທິງ? ເອົາ ສະບາຍດີເນາະ ໃສນະ ເປັນຈັ່ງໃດ? ຖາມຜູ້ເປັນລູກກ່ອນ ເປັນຈັ່ງໃດກໍອາການພໍ່ເຈົ້າ? ຈັກ ຍັງບໍ່ໄດ້ກວດ ບໍ່ຮູ້. ບໍ່ແມ່ນອາການລາວ ລາວເຈັບບໍ່? ລາວເປັນຈັ່ງໃດຫັ້ນນະ? ເຈັບແຫຼະ. ນັ່ງລົງນີ້ກ່ອນກໍໄດ້ລະ ນັ່ງລົງກ່ອນກໍໄດ້. ໂອເຄ ເອົາ ເປັນຈັ່ງໃດປະຕູ? ໂດຍ. ໂອ້ ໜ້າຄືບວມແທ້ເນາະ. ເສັ້ນປະສາດນັ້ນແຫຼະ. ໂອ້ ໜ້າລາວໄຂ່ເນາະ ໜ້າເບັງຂຶ້ນແບບ ມັນເຊັດໃນກະໂຕນະ. ມັນຕີງຊັ້ນບໍ່? ເອີ ມັນຕີງແຫຼະ ມັນ ຕີງໃນຮ່າງກາຍຊັ້ນບໍ່? ເອີ ແລ້ວໝາກໂຕນ້ອຍໆ ໃຫ້ມັນຢາອັດວ່າຫົວໃຈເຮົາ. ແບບເຈົ້າຫາຍໃຈນີ້ບໍ່ສະດວກນຳບໍ່? ເອີ ບໍ່ສະດວກນຳ. ໂອ້ ໃຫ້ລະຄືນນີ້ເຮົານອນບ່ອນນັ້ນນອນບ່ອນນີ້. ນອນແຈນັ້ນຢູ່ແຈນີ້. ເອີ ໂອ້ ແບບວ່ານອນແບບ ມັນ ບໍ່ສະບາຍນະນີ້ເນາະ. ເອີ ຫາຍໃຈຄືນ. ເຂົ້າລາວກິນໄດ້ຢູ່ບໍ່ຊະ? ບໍ່ໄດ້ກິນເລີຍ ເອົາໄດ້ສາມມື້ນີ້. ໂອ້ ບໍ່ໄດ້ກິນເຂົ້າສາມມື້ແລ້ວບໍ່ນີ້ນະ? ເອີ ບໍ່ໄດ້. ປ້າ ເປັນຈັ່ງໃດອັນນີ້ເນາະ? ອັນນີ້ກໍສອງອັນ ໝາກແຕງ ກິນໝາກແຕງຜ່າສອງອັນ ວານນີ້ກໍອັນໜຶ່ງ. ເອີ ເປັນຈັ່ງໃດຊະເນາະ? ນົມດຳບໍ່ຢາກກິນ ນົມຫວານ ຫວານບໍ່ຢາກກິນ. ເຈັບປ່ວຍມາ ເຮືອນກຳລັງຊິເລີ່ມສ້າງບັດນີ້ເນາະ ກໍມາໂດດປ່ວຍ. ຊ່າງກໍບໍ່ໄດ້ມາມື້ນີ້ເນາະ? ບໍ່ໄດ້ມາ. ເພາະວ່າຝົນຕົກພີ່ນ້ອງເອີຍ ຝົນຕົກລິນເນາະ ຢູ່ໃສກໍຍຸຕິກ່ອນ. ເອີ ລຸກໄດ້ຢູ່ບໍ່ຊະ? ພໍຍ່າງໄດ້ຢູ່ບໍ່? ໄດ້ຢູ່ດອກ ຍ່າງໄປຫາ. ກໍໄດ້ໜ້ອຍດຽວນະ. ເອົາ ກະຫັ້ນແຫຼະຊະເນາະ ມີແຕ່ວ່າດຽວໄປກວດເບິ່ງເນາະ. ໂດຍ ໂດຍ. ອັນບໍ່ໄດ້ເຄີຍໄປກວດຈັກເທື່ອບໍ່ນີ້ນະ? ບໍ່ໄດ້ກວດເລີຍ. ປ້າ ຕັ້ງແຕ່ເຈົ້າເປັນມານີ້ໄດ໋ ບໍ່ໄດ້ໄປກວດຈັກເທື່ອ. ບໍ່ຮູ້ວ່າຈັກເປັນຫຍັງ. ບໍ່ຮູ້ເລີຍຈັກເປັນຫຍັງ ແຕ່ວ່ານັ້ນກໍເຮົາສັກ ມັນກໍດີແຫຼະ ສັກຊື່ໆເດ້ ດີໄວ. ຢ່າໄປກວດນະ ເປັນແຮງນະ. ໂຕເຮົານະ ບາງເທື່ອກໍຊື້ຢາຊື່ນະ ມັນດີນະ ບໍ່ຫຼາຍດອກ. ບໍ່ ບາງເທື່ອຄັນວ່າກິນຢາຫຼາຍກໍບວມເນາະ ຮ່າງກາຍ ກິນຢາຫຼາຍບວມແລ້ວ ໝ່ອງທີ່ມັນເຈັບແລ້ວມັນກໍພໍບັນເທົາ ພໍມັນເບິດຢາລິດແລ້ວມັນກໍເຈັບປວດອີກ. ເອົາເນາະ ກຳລັງລໍອັນນ່າ ທາງນ້ອງລັງຢູ່ເນາະ ທາງບ່າວບຸນຄົງໄປຮັບມາພີ່ນ້ອງ ດຽວໄປນຳກັນຫັ້ນແຫຼະ ທາງນ້ອງລັງ ແລ້ວກໍທາງນ້ອງກະທິງ. ນ້ອງທິງຂີ່ລົດຈັກໄປກ່ອນກໍໄດ້ເນາະ. ໂດຍ ນຳລົດຈັກໄປກ່ອນ ແລ້ວໄປອັນນ່າ ໂຮງໝໍລາວຫວຽດເນາະ. ໂດຍ ໂດຍ. ໝ່ອງທີ່ວ່າ ໝ່ອງທີ່ເຮົາເຄີຍໄປຫັ້ນແຫຼະພີ່ນ້ອງເນາະ ເຮົາຮູ້ຈັກກັນດີແນ່ນະ. ແລ້ວກໍໃຫ້ເຂົາເຈົ້າກວດເບິ່ງ ກວດເບິ່ງເຈັບໝ່ອງໃດກໍອະທິບາຍໝ່ອງແພດໝໍເນາະ. ແລ້ວກໍເພິ່ນກໍຊິບອກລາວວ່າກວດອອກມາ ຫຼືເອັກໂກ ຫຼືວ່າຈັ່ງໃດເນາະ. ມີແຕ່ຕຽມຫັ້ນແຫຼະ ຕຽມເງິນໄວ້. ໂດຍ ໂດຍ. ຫຼັກໆເລີຍກໍເນາະ ຕຽມເງິນຕຽມອັນນີ້ໄວ້ຫັ້ນແຫຼະ ບໍ່ເຊັ່ງ ເວົ້າຕົງໆເລີຍແຫຼະ ບໍ່ໄດ້ມີ. ແມ່ນ. ແຕ່ພານັ້ນພາໄປໄດ້ເນາະ. ໂດຍ ໂດຍ. ແຕ່ວ່າເຮົາຊ່ອຍກໍຄືເວົ້າແຫຼະ ຊ່ອຍເທົ່າທີ່ເຮົາຊ່ອຍໄດ້ພີ່ນ້ອງເອີຍ. ໂດຍ ໂດຍ. ອັນນີ້ທາງບ່າວບຸນຄົງໂທມາວ່າທາງນ້ອງລັງຂໍຄວາມຊ່ວຍເຫຼືອວ່າຊັ້ນ ທາງພໍ່ລາວລຸກບໍ່ໄດ້ ກິນເຂົ້າບໍ່ໄດ້ສາມມື້ແລ້ວ ກໍ ໂອ້ ໜັກແລ້ວພີ່ນ້ອງເອີຍ. ຄັນເວົ້າຈັ່ງຊີ້ນີ້ ເຂົ້າມາຢູ່ມື້ວານນີ້ ແຕ່ວ່າກໍບໍ່ໄດ້ຖາມພໍປານໃດເນາະ ນຶກວ່າລາວບໍ່ໄດ້ເຈັບປານນີ້ນະ. ເຮົາກໍແຮງ ເຮົາບໍ່ຢາກແບບວ່າລູກຜູ້ຊ່ອຍເຮືອນຊານ ແລ້ວກໍເຮົາບໍ່ຢາກໃຫ້ຄົນນີ້ເປັນເຈັບເປັນໄຂ້ນັ້ນ ແລ້ວກໍເຮົາລີ້ໄວ້ລີ້ມາ ເຈັບຢູ່ແລ້ວກໍໂຕເຮົາ. ແຕ່ຈິງນັ້ນເຈັບແຕ່ລະມາຢູ່ເນາະ ແຕ່ວ່າອົດເອົາ. ອົດເອົາ. ອົດເອົາ ຍ້ອນວ່າຢາກໃຫ້ເຮືອນນີ້ໃຫ້ມັນອັນນີ້ເນາະ ໃຫ້ມັນຜ່ານລຸລ່ວງໄປ ແຕ່ວ່າມັນກໍໜີບໍ່ພົ້ນຄືເກົ່າແຫຼະປະຕູເອີຍເນາະ ເວົ້າຄວາມເຈັບ. ໄປເຮືອນຊານແລ້ວກໍແລ້ວນະ ເຮົາຢາກລົນຢາກໄປເຈັບອີກ. ມັງ. ເອົາຫັ້ນແຫຼະເນາະ ກະເຮັດແນວໃດຊະພີ່ນ້ອງ ຢູ່ເໜືອພີ້ກະມີແຕ່ທາງບໍ່ຊຽງຄົນດຽວ. ໂອ້ຍ. ເພາະວ່າທີມງານກໍກັບເບິດແລ້ວມື້ວານນີ້ ກັບເບິດແລ້ວ. ລາວກໍໂທຫາ ແລ້ວກໍເລີຍອັນນັ້ນ ຊິພາລາວລົງໄປ. ບ່າວຫຍັງນະ ບ່າວບຸນ ບ່າວຫຍັງກໍຖາມຢູ່ ໄປກວດ ກວດ ບໍ່ຢາກໄປກວດ ຢາກໃຫ້ສຳເລັດເຮືອນກ່ອນ ສ່ຳໃດສ່ຳໜຶ່ງນະ. ຄ່ອຍຫາ ນີ້ເດ້ ຕອນເພິ່ນອາຍຸ ຝົນກໍຕົກດິນປ່ອຍປາຍຊ້ຳເນາະ. ມີແຕ່ໄປກວດເບິ່ງ ແລ້ວກະຄັນວ່າແພດເພິ່ນວ່າໃຫ້ນອນ ກະຈຳເປັນຕ້ອງນອນເນາະ. ນອນໃສ່ນ້ຳເກືອນຳຈັກຄືນໜຶ່ງ ນອນເບິ່ງອາການ. ທາງອາທິງກະນອນຖ້າ ນອນຢູ່ພຸ້ນລະ ຢູ່ນຳພໍ່ພຸ້ນແຫຼະ. ແລ້ວກໍກິນເຂົ້າຢູ່ເຮືອນກໍເມືອ. ຫັ້ນແຫຼະເນາະ. ໂອເຄ ໂອເຄ ເອົາ ຈັ່ງວ່າກັນພີ່ນ້ອງ ດຽວລໍທາງອັນນ່ານ້ອງລັງກ່ອນເນາະ. ອັນນັ້ນກໍຊິບໍ່ມີຫຍັງມາກມາຍດອກ ມີແຕ່ຕຽມແຕ່ເງິນຫັ້ນແຫຼະເນາະ ຄັນຊິເວົ້າກໍຕຽມປັດໄຈໂຕນີ້ແຫຼະພີ່ນ້ອງ ສຳຄັນ. ເຕັມທີ່ນີ້ກໍເລີ່ມຕົ້ນໃໝ່ເຕັມທີ່ນີ້ບໍ່ຫຼຸດຢູ່ແລ້ວ 2 ລ້ານ. ສ່ຳນັ້ນແຫຼະ ໄດ້ກາຍແຕ່ນັ້ນແຫຼະ ລູກຊຸມ ມັນມີແຕ່ 2 ລ້ານ. ອໍ ເງິນຖືໄປນະ 2 ລ້ານຊ້ຳບໍ່? ໂດຍ. ໂດຍ. ມີເງິນຢູ່ 2 ລ້ານ. ເອົາ ກໍຈັ່ງວ່າກັນເນາະ. ກໍເຕັມທີ່ກໍປະມານລ້ານປາຍ ຖ້າແຕ່ເກົ່າກໍລ້ານຫົກ ລ້ານເຈັດ. ຊື້ຢາ ຊື້ ຄັນວ່າຊິຢູ່ຕໍ່ບໍ່ ຫຼືວ່າຈັ່ງໃດ ກໍດຽວຈັ່ງພາກັນຄຸຍອີກເທື່ອໜຶ່ງອັນນັ້ນເນາະ. ນັ້ນແຫຼະພີ່ນ້ອງ. ເອົາເນາະ ດຽວລໍກ່ອນພີ່ນ້ອງ ທາງນ້ອງລັງກ່ອນ ແລ້ວກໍພາລາວໄປກວດເບິ່ງຫັ້ນແຫຼະເນາະ. ຟ້າຝົນກໍກຳລັງອັນນີ້ຢູ່. ໂອ້ ໂດນເຈັບແຕ່ເຫິງແລ້ວ ຫາກອົດເອົາລາວກໍເນາະ. ໂອ້ຍ ພີ່ນ້ອງເອີຍ. ໂອເຄ ເອົາ ພີ່ນ້ອງເນາະ ຟ້າຝົນກໍຕົກ. ໂອ້ຍເນາະ ໃສ່ເຮົາໄປ. ກຽມໄປໂລດເສື້ອຜ້ານະ ເພາະວ່າຢ້ານໄດ້ນອນຢູ່ແລ້ວ ເພາະວ່າເບິ່ງອາການລາວນີ້ ລາວອັນນີ້ຊ້ຳເນາະ. ເອົາ ທາງບ່າວບຸນຄົງ ນີ້ແຫຼະ ເພິ່ນໃຫ້ອັນນັ້ນຢູ່ແລ້ວ. ຄັນໄປຮອດໂຮງໝໍແລ້ວເພິ່ນໃຫ້ນອນຢູ່ແລ້ວ. ບໍ່ ຢ້ານໄດ້ນອນຢູ່ແລ້ວ ບໍ່ ລາວລຸກຮອດບໍ່ໄດ້ເລີຍ. ລຸກບໍ່ໄດ້ ເພິ່ນຊິໃສ່ສະໂລມໃຫ້. ໃສ່ສະໂລມ ໃສ່ຈັກຫຍັງວ່າຢາແລ້ວເນາະ ເບິ່ງຫັ້ນແຫຼະ ຫຼັງ ປ່ອຍໄວ້ເຫິງນີ້ຍັງໜັກເດ້ນີ້. ໂດຍ. ຈັກໜ້ອຍນີ້ ເພາະວ່າເບິ່ງຕາລາວນີ້ ໜ້າແກ້ມລາວເບັງບວມຊ້ຳ. ເຮົາເບິ່ງຊື່ໆ ຢ້ານແບບໂລກປອດ ບໍ່ແມ່ນປອດ ກະຕັບ ໄປວ່າ. ມັນກະຈັ່ງວ່າແຫຼະເນາະ ລາວກະບໍ່ໄດ້ກິນເຂົ້າສາມມື້ແລ້ວ. ເອົາ ດຽວກຳລັງລໍທາງນ້ອງລັງເດີພີ່ນ້ອງເດີເນາະ ດຽວຫັ້ນແຫຼະ ຄັນລາວຍ່າງບໍ່ໄດ້ກະຈຳເປັນແລ້ວ ໂຈມຊ່ອຍກັນຫັ້ນລະ. ໂດຍ. ທາງກະຂີ້ຕົມຊ້ຳເນາະ ເບິ່ງຫັ້ນແຫຼະ. ຍາກອີ່ຫຼີທາງ. ລົງໄປທາງໃດ ເຮົາອ້ອມລົງພຸ້ນບໍ່? ລົງໄປນີ້ເລີຍບໍ່? ໄດ້ບໍ່ທາງນີ້? ເອົາເສື້ອຜ້າໄປໄວ້ລົດກ່ອນກໍໄດ້ ນ້ອງທິງ. ວ່າເນາະ ເອົາຜ້າຫົ່ມເດ້ ເອົາຜ້າຫົ່ມນາງຫຼັງ. ເອົາໄປຈັກຜືນໜຶ່ງກໍພໍແລ້ວເດີ. ຍັງເທື່ອຢ້ານວ່າບໍ່ໄດ້ນອນກໍເປັນໄປໄດ້ແຫຼະເນາະ. ມັນຄືໄດ້ມາຫັ້ນນະ. ລົງນີ້ບໍ່? ເອົາລົງນີ້ແຫຼະເນາະ. ໄດ້ລາວຍ່າງພໍໄດ້ຢູ່ລາວວ່າ. ໂອເຄ ເອົາເບິ່ງກ່ອນ. ໂອ້ຍ ໝໍກໍໄດ້. ໃຊ່ນ້ອງລັງ ໄປ ເຝົ້າໄປຫັ້ນແຫຼະເຮົາເນາະ. ເຮັດແນວໃດລາວເຈັບພີ່ນ້ອງເອີຍ. ລາວເຈັບແຕ່ເຫິງແລ້ວ ແຕ່ວ່າລາວບໍ່ເວົ້າ. ລາວວ່າຢາກໃຫ້ເຮືອນນີ້ມັນລຸລ່ວງໄປດ້ວຍດີ ລາວວ່າ. ແທ້ຈິງລາວເຈັບຕັ້ງແຕ່ພຸ້ນລະ ລາວວ່າຢ້ານເປັນຫັ້ນເປັນນີ້ເນາະ. ເອົາ ມາແລ້ວເນາະ. ໂອເຄເນາະ ທາງນ້ອງລັງ. ຊົງເສື້ອແບບນັ້ນເລີຍ ເສື້ອຊົງເຈົ້າແບບນັ້ນເລີຍບໍ່? ຊົງປຽກແລ້ວໄດ້ນະ. ໄດ້ຢູ່ດອກນະກະ. ເພິ່ນກໍມາແຕ່ລ້ຽງງົວແຫຼະ ໄປນຳເພິ່ນສອງເທື່ອ. ໄປຊະເຮົາເນາະ ຫັ້ນແຫຼະ. ອັນເຈົ້າກໍໄປນຳລະວະ? ໂດຍ. ລົດກໍລັອກໄວ້ນີ້ກ່ອນກໍໄດ້ ກໍໄດ້ຈັ່ງມານຳກັນຫັ້ນແຫຼະ. ກໍຂໍໄວ້ຫັ້ນເນາະ. ຮະ? ອັນໃດກໍ ທາງນ້ອງທິງນີ້ຂີ່ລົດຈັກໄປນຳຫຼັງ. ເຈົ້ານັ້ນໄປກັບພໍ່ເຈົ້າ ແລ້ວກໍທາງວ່າບຸນຄົງ ໄປນຳກັນສີ່ຄົນ ໄປລົດອ້າຍນີ້. ໄປຫັ້ນລະ ນ້ອງທິງ ພາລາວ ຈັບລາວໄປ. ໃຊ້ເຄື່ອງຂອງຢູ່ໃສນະ? ເອົາຫິ້ວແມ່. ໂທລະສັບເນາະ ໂທລະສັບເຈົ້າບໍ່ນະ? ໂອ້ ເອົາຖືໄປໂລດ ຫຼືວ່າອັນນັ້ນເອົາໄວ້ກໍໄດ້ ຢ້ານວ່າມັນເຫ່ຍ ມັນບໍ່ໄດ້ຈຳເປັນກໍເອົາໄວ້ກ່ອນກໍໄດ້. ໄປເນາະ. ໄປ ເຕະບໍ່ ຢວດບໍ່? ຄັນເຕະຢວດກໍມີໃຫ້ກະ ໃຫ້ນ້ອງລັງໂຈມພໍ່ພຸ້ນລະ ເບິ່ງລາວ. ຮະ ໄດ້ບໍ່? ມາ ເຮົາຊິໂຈມ ໂຈມລາວເດ້ ລົ້ມເດ້ ເບິ່ງເດ້. ໂຈມບໍ່ໄດ້ດອກ ຂ້ອຍກໍຈ່ອຍໆ ຄັນວ່າ ຄັນລາວຍ່າງໄດ້ກໍນັ້ນ. ເຮົາບໍ່ຕົກໃຈ ມັນມີອີ່ຫຍັງ ຄືເພິ່ນໂທມາສີ່ສາຍ ຫ້າສາຍ ບໍ່ໄດ້ຮັບ ແມ່ພູດ ແລ້ວກໍນ້ອງຊາຍ. ໄປກວດເບິ່ງຫັ້ນລະພີ່ນ້ອງເອີຍ ພາລາວໄປ ເຮັດແນວໃດ? ໄປ ຕຽມຜ້າຫົ່ມຜ້າແພ. ດຽວລາວຍ່າງໄດ້ຢູ່. ໄປ ເອົາຕຽມໄປກ່ອນເນາະ. ໃສ່ເກີບ ມາໃສ່ເກີບ. ໄປ ນ້ອງທິງຈັບພໍ່ບາດນີ້ ໄປ. ອັນນັ້ນໃຫ້ທາງນ້ອງ ອັນນັ້ນກໍໄດ້ ນ້ອງລັງຖືກໍໄດ້ ໄປ. ລົງທາງໃດ? ເອົາໃສ່ສາກໄປນຳ. ໂອ້ ນີ້ແຫຼະ ປີນຂຶ້ນມານີ້ແຫຼະ ກິນນີ້ກະ ລະວັງເດ້. ເຮົາຍ່າງໄດ້ບໍ່? ຄັນບໍ່ໄດ້ກໍມີແຕ່ອັນນ່າ ໄດ້ບໍ່ປະຕູ? ເບິ່ງໄດ້ ເບິ່ງໄດ້ ຄືບໍ່ລົງກ່ອນ? ມາ ມາ ຂ້ອຍຊິອຸ້ມລາວ. ເຮີ້ຍ ຂີ້ຕົມຍຳ ໄປ ລົງກ່ອນ ລົງລົດໄປ. ໃສ່ເຄື່ອງຂອງທີ່ເອົາໃຫ້ແມ່ເຈົ້າແລ້ວໄປສົ່ງ ຜ້າຫົ່ມຜ້າແພກໍໄປ. ໂອ້ຍເນາະ ຄວາມເຈັບຄວາມປ່ວຍພີ່ນ້ອງເອີຍ. ໄປ ຫັ້ນໆໆ ຊິລົ້ມເລີຍ. ໂອ້ ໂອ້ ບໍ່ໄຫວແລ້ວນີ້ ເມື່ອຍແຮງແລ້ວ ຕອມໂຄ້ງເລີຍ. ພໍຢູ່ໃຫ້ລູກໂຈມເອົາຢູ່. ນັ່ງຫຼັງບໍ່ ຄືນັ່ງຂ້າງໜ້າ? ນັ່ງໃນ ນັ່ງໃນໄດ້ຫຼືວ່າບໍ່? ຢ້ານຝົນຕົກໄດ໋. ມາ ມາ ຢ້ານຝົນຕົກ ມັນຊິຍາກອີກ. ໄປ ໄປ ຂຶ້ນໄປກ່ອນ. ຖືເອົາອັນພິງຜ້ານະ ເອົາໄວ້ຂ້າງໆລາວຫັ້ນແຫຼະ. ນ້ອງລັງໄປຂຶ້ນທາງນັ້ນລະ ໄປເປີດປະຕູຂຶ້ນທາງນັ້ນ. ວ່າບຸນຄົງກໍມານັ່ງທາງຂ້າງພີ້ລະ ຂ້າງ ດຽວເຮົາປິດປະຕູກ່ອນເດີ. ໄປນ້ອງທິງ ຕາມລົດຈັກໄປນຳຫຼັງເດີຫຼ້າເດີ. ໄດ້ເນາະ. ໂອ້ຍ ໂອ້ຍ ເຈັບ ຕະຫຼົກອີກແລ້ວບັດນີ້. ເອົາເບິ່ງເດີ ອັນບໍ່ຊຽງປິດປະຕູກ່ອນ. ໄປເຮົາພຸ້ນລະ ຂຶ້ນ ເຮົາເດີນທາງ ຈັ່ງໃດກໍຈັ່ງວ່າກັນ. ໂອ້ ຫັ້ນເດ້ ຈານ ໄປ ຢູ່ໃນລົດນີ້ແຫຼະ ບໍ່ໄຫວແລ້ວ ລາວລົ້ມກີ້ນີ້ກະ. ໄປຫັ້ນລະ ອາຈານກໍມາຮອດພໍດີພີ່ນ້ອງ. ປິດລົດກ່ອນ. ເຈົ້າເມື່ອຍບໍ່ກີ້ນີ້ນະ? ເມື່ອຍ. ຍ່າງມາເນາະ ເປັນລົມເລີຍພີ່ນ້ອງເອີຍ. ໂອ້ຍ ແລ້ວຂ້ອຍຊິປະໃສ່ເກີບຂ້ອຍບໍ່ຊຽງ? ຫຶ ໃສ່ ເປື້ອນແດ່. ຢຽບໂລດແລ້ວຊິເປັນຫຍັງ? ນີ້ນະ ໂລດລະ. ບໍ່ແລ້ວ ໄປ ໄດ້ຢູ່ດອກ ຍັງດອກ ບໍ່ເປັນຫຍັງ. ເອົາລະ ໄປ ໄປ ດຽວນ້ອງທິງເພິ່ນຕາມໄປນຳຫຼັງ. ໂດຍ. ເອົາຊະ ດຽວອາຈານຫາກະມາເນາະ ມາຮອດພໍດີເລີຍ ພໍດີລະ ຈັ່ງວ່າກັນ ຕິດຕາມເບິ່ງນຳກັນນັ້ນລະ. ພາລາວໄປກ່ອນ. ມາ ມາກັນ ໄປນີ້ແຫຼະ ອັນນີ້ເນາະ. ຂ້າງຫຼັງ ເປັນຈັ່ງໃດ? ອັນໝູນກ້ອງມາພີ້ກໍໄດ້ ໝູນກ້ອງ ຈັບກ້ອງແລ້ວກໍເອົາໜ້າມາພີ້ກໍໄດ້ ມັນຍັງມືດໄດ້. ຊັ້ນກໍໄດ້. ເນາະ ເອົາລະ ໄປນຳກັນລູກສອງເນາະ ແລ້ວກໍຄົນໜຶ່ງ ພາລາວໄປກວດເບິ່ງເປັນຈັ່ງໃດກໍຈັ່ງວ່າກັນ. ລາວເຈັບແຕ່ດົນແລ້ວເນາະ ແຕ່ວ່າລາວບໍ່ໄດ້ ເຈັບແຕ່ເຫິງແລ້ວ ລາວວ່າລາວບໍ່ຢາກບອກລູກ ລາວວ່າ. ແມ່ນ. ກໍບໍ່ຢາກບອກທີມງານຫຍັງຫັ້ນແຫຼະ ແທ້ຈິງຫັ້ນກະລາວເຈັບຕັ້ງແຕ່ກ່ອນຊິເຮັດເຮືອນຊານແລ້ວ ລາວວ່ານັ້ນ ຢ້ານວ່າຢາກໃຫ້ເຮືອນຊານນັ້ນມັນອັນນີ້ ລາວວ່າ ໃຫ້ມັນລຸລ່ວງໄປດ້ວຍດີ ລາວວ່າ ແຕ່ວ່າສຸດທ້າຍກໍຄືວ່າແລ້ວ ມັນເປັນຫຍັງບໍ່ພົ້ນເນາະ ມັນຄວາມເຈັບ ແຕ່ເຮົາບໍ່ບອກ ມັນເປັນໜັກມານີ້ຍິ່ງໜັກເລີຍ. ເອົາ ກໍຖືວ່າມື້ນີ້ກໍພາຄົນໄປຫາໝໍ ສອງເທື່ອ ຫາກໍມາແຕ່ພາທັງຫຼານຊາຍ ພີ່ນ້ອງເອີຍ ທັງນັ້ນກໍທັງພະລັກນ້ອຍ ໄປສີດຕູດມາແລ້ວປະຕູນີ້ບາດນີ້. ໄປຊະເນາະ ດຽວຂໍອະນຸຍາດຂັບລົດກ່ອນ ແລ້ວຈະໄປຕໍ່ກັນພຸ້ນລະ ຢູ່ໂຮງໝໍພຸ້ນລະ ພີ່ນ້ອງເນາະ. ໄປ ສະຕັອບກ່ອນກໍໄດ້ ໄປຕໍ່ກັນ. ໂອ້ ເອົາ ຮອດແລ້ວພີ່ນ້ອງເອີຍ ໃສ ເຈີກັນອີກແລ້ວ. ເອົາ ນີ້ແຫຼະພີ່ນ້ອງເອີຍເນາະ ໄປລະ ລົງມາກ່ອນ ດຽວເຄື່ອງນັ້ນຈັ່ງວ່າກັນ. ໄປ ເສື້ອເຈົ້າເອົາໄວ້ໃນລົດຫັ້ນກ່ອນກໍໄດ້ ເອົາໄວ້ໃນລົດນະ. ເມົາບໍ່? ເມົາລົດໄດ໋ພີ່ນ້ອງ ເຈົ້າບໍ່ເຄີຍນັ່ງລົດໃຫຍ່ຈັກເທື່ອບໍ່ຈັກນີ້ບໍ່? ເອີ ແລ້ວ ຫັ້ນຊິລົ້ມແລ້ວ ທັງພໍ່ທັງລູກບາດນີ້. ໄປ ເຂົ້າໄປນອນ ເມົາແລ້ວ. ນັ່ງກ່ອນ ນັ່ງກ່ອນ. ໂອ້ຍ ນັ່ງກ່ອນ ເມົາເລີຍ ເມົາເລີຍ. ເມົາລົດວ່າ ເມົາລົດໄວ. ໃຫ້ລາວນອນຫັ້ນກ່ອນກໍໄດ້. ໄປປະຕູ ເບິ່ງຄົນປ່ວຍໄປກ່ອນ ລ້າງບໍ່ໄຫວແລ້ວ ໃຫ້ລາວ ນ້ອງເພິ່ນນອນກ່ອນ. ໂອ້ ພີ່ນ້ອງເອີຍ ເອົາ ເປື້ອນຂີ້ຕົມແດ່ຈັກໜ້ອຍ. ພໍ່ຊື່ຈັ່ງໃດ? ແນະນຳບອກເພິ່ນເດີ. ຊື່ຫຍັງ? ເກັ່ງ ເກັ່ງ. ຢູ່ບ້ານໃດ? ຮະ? ສາມຫ້າ ສາມຫ້າ. ບ້ານສາມຫ້າ. ບ້ານອັນນັ້ນແຫຼະ. 51 ປີເນາະ. ໂດຍ ລົບກວນຫຍັບເຂົ້າອີກ. ຫຍັບເຂົ້າອີກໄປປະຕູ. ຫຍັບເຂົ້າໄປ ຫຍັບເຂົ້າ ໂດຍ ເຂົ້າຊິດໆໂລດ. ສອດແຂນເຂົ້ານີ້ ສອດແຂນເຂົ້າເລີຍ ສອດແຂນຂວາເຂົ້າ. ສອດເຂົ້າເລີຍ ສອດເຂົ້າໄປເລີຍ ສຸດກົກແຂນເລີຍເຈົ້າ. ລາວບໍ່ເຄີຍມາຫາໝໍຈັກເທື່ອເດ້. ບໍ່ເຄີຍເລີຍ. ຄັ້ງແລກເລີຍນະ ຄັນຊິເວົ້າກະ. ບໍ່ໄດ້ກວດຈັກເທື່ອ. ເຈົ້າບໍ່ສະບາຍຫຍັງ? ອາການບໍ່ສະບາຍ. ບອກອາການທາງແພດເພິ່ນໂລດລະ ເຈົ້າເປັນແບບໃດ? ບໍ່ສະບາຍ ມັນເສັ້ນກະດອນກະດໍ ມັນເສັ້ນໝົດນະ. ແບບວ່າລາວຫາຍໃຈບໍ່ໄດ້ນະ. ມັນຢາກຜືດແດ່ ຫາຍໃຈຜືດໆ. ລາວບໍ່ໄດ້ກິນເຂົ້າສາມມື້ເລີຍ ກິນເຂົ້າບໍ່ໄດ້. ບໍ່ໄດ້ເຈັບ. ເຈັບແຖວນີ້ບໍ່? ເຈັບ. ນະ ໄປໃຫ້ແພດເພິ່ນກວດແລ້ວສ່ອງເບິ່ງເນາະ ເປັນຈັ່ງໃດ ກວດເລືອດກວດຫຍັງເບິ່ງຫັ້ນແຫຼະ. ເຮົາຂໍເບີໂທລະສັບເດີ ເບີໂທຫາອ້າຍກໍໄດ້ບໍ່? ເອົາ 960 89 230 ເນາະ. ໃຫ້ແພດເພິ່ນກວດເບິ່ງ ແລ້ວກະຈັ່ງວ່າກັນເນາະ. ຊິນອນບໍ່ ຫຼືວ່າຈັ່ງໃດກະຈັ່ງວ່າກັນ. ແກະເສື້ອກໍໄດ້ເນາະ ແກະເສື້ອໄດ້ ແວະມາຄ່ອຍແວະລະມາ. ເອົາ ນຳບອກ ລາວບໍ່ໄດ້ມາຫາໝໍເດີ ຄັນຊິເວົ້າກໍລືມນະ ຄັນຊິເວົ້າກໍ ບໍ່ໄດ້ກິນເຂົ້າສອງມື້ ສາມມື້ ສາມມື້ເນາະ. ເນາະ ກວດເບິ່ງເນາະ ຫັ້ນລະ ເປັນແນວໃດເນາະ ພີ່ນ້ອງ. ເອົາ ໃນທາງນີ້ກວດ ມາເບິ່ງທາງນີ້ກ່ອນ. ໂອ້ຍເນາະ ຮະ ເປັນຈັ່ງໃດຫັ້ນນະ? ເມື່ອຍ ເຈົ້າເມົາຊັ້ນບໍ່? ພີ່ນ້ອງ ທາງນ້ອງລັງບໍ່ໄຫວແລ້ວບາດນີ້. ດຽວທາງອັນນ່າ ນ້ອງທິງຕັ້ງຕາມມາ ພີ່ນ້ອງ ໃຫ້ນ້ອງເພິ່ນຂີ່ລົດຈັກມາ ບາງເທື່ອຢ້ານໄດ້ນອນຫັ້ນນະ. ແຕ່ພໍໄດ້ ພໍມີລົດຈັກ ພໍໄດ້ແລ່ນວິ່ງຫາຊື້ແນວຢູ່ແນວກິນແດ່ຫັ້ນນະ ຄັນຊິເວົ້າກະ ໃຫ້ທາງແພດເພິ່ນກວດເບິ່ງ ແລ້ວກໍຈັ່ງລໍຜົນຕວດເບິ່ງນຳກັນເນາະ ພີ່ນ້ອງເນາະ. ເຈົ້າກິນເຂົ້າແລ້ວບໍ່? ຍັງບໍ່? ເອົາ ດຽວຈັກໜ້ອຍເບິ່ງ ຊິຫາແນວຊື້ແນວກິນກ່ອນ ຈັກໜ້ອຍກ່ອນເນາະ. ຄ່ອຍຫາກໍໄດ້. ໂອເຄ ໂອເຄ ສາພີ່ນ້ອງເນາະ ມາຮອດຈົນເຖິງແລ້ວກໍມີແຕ່ວ່າລໍຟັງຜົນຕວດເບິ່ງບາດນີ້ພີ່ນ້ອງເນາະ ແລ້ວກໍຈັ່ງວ່າຈັ່ງຄຸຍນຳກັນເນາະ. ດີແຕ່ວ່າຟ້າຝົນກໍຢຸດເຊົາແດ່ຈັກໜ້ອຍ ອັນນີ້ກໍພີ່ນ້ອງເນາະ ຝົນບໍ່ໄດ້ຕົກ. ເອົາ ສູ້ເພື່ອຕົວເອງ ແລ້ວກໍທັງພໍ່ນຳເດີ. ອັນນີ້ບໍ່ຊຽງຄືອາສາມາຊ່ອຍເດ້ນີ້ເດີ ອາສາມາຊ່ອຍພີ່ນ້ອງເອີຍ ກໍບໍ່ໄດ້ວ່າຫຼີກລ່ຽງຫຼອກພີ່ນ້ອງເນາະ ກໍຕ່າງຊ່ອຍກັນ ເພາະວ່າເຮົາຊ່ອຍຫຼາຍຄົນ ແລ້ວກໍນັບມາບໍ່ຖ້ວນແລ້ວພີ່ນ້ອງເອີຍເນາະ. ອັນນີ້ກໍຖືວ່າເປັນອີກຄົນໜຶ່ງ ຖືວ່າເປັນອີກເຄສໜຶ່ງເນາະ. ອັນນີ້ກໍຢູ່ໄວ ອັນນີ້ແຫຼະເນາະ ລາວກໍອາຍຸລາວຫຼາຍແລ້ວ ທັງພໍ່ນ້ອງລັງກໍຫຼາຍຄູ່ຫຼາຍຄົນກໍວ່າທາງນ້ອງລັງຄິດໜັກນຳພໍ່ ກໍໜ້າຊິແມ່ນກໍບໍ່ຈັກແຫຼະເນາະພີ່ນ້ອງເນາະ ເພາະວ່າກໍຄືນີ້ແຫຼະ ເມື່ອວານນີ້ບໍ່ຊຽງມາຢ້ຽມມາຢາມ ມາມື້ນີ້ກໍພໍ່ບໍ່ສະບາຍ ອາການກໍລາວຫາຍໃຈບໍ່ໄດ້ ແລ້ວກໍໜັກນະພີ່ນ້ອງເນາະ. ໄປ ດຽວຈັ່ງວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ ຕິດຕາມເບິ່ງນຳກັນ. ດຽວຄລິບນີ້ເຮົາລ່ຳລາກ່ອນເດີພີ່ນ້ອງເດີເນາະ. ເອົາແຫຼະເນາະ ເອົາ ບາຍບາຍພີ່ນ້ອງເນາະ ດຽວຈັ່ງວ່າກັນເນາະ. ໂອ້ຍ ໄປ ບໍ່ໄຫວແລ້ວເນາະ.